ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ຊິມາແຊ່ວຜ້າເດີ ແຊ່ວຜ້າໂຊ ມັນຍັງບໍ່ແລ້ວປານໃດ ມື້ນີ້ມັນຍັງບໍ່ແລ້ວ ມັນກໍເລີຍເບິ່ງບໍ່ອອກ. ບາງເທື່ອກໍຊິເປັນແບບວ່າຮູບແມ່ຍິງ ຮູບແມ່ຍິງຢືນອຸ້ມໄຫເນາະ ເພາະວ່າຂ້ອຍເຄີຍແຊ່ວມາແລ້ວຫຼາຍໆແຜ່ນ ແຜ່ນ ແຊ່ວເປັນຮູບມ້າບໍ ຫຼືອີ່ຫຍັງຕ່າງໆຫັ້ນນາ ແຊ່ວບໍ່ໄດ້ຂາຍໂຊ ເຂົາເຈົ້າຄົນຜູ້ມີເງິນມີຄຳນີ້ເຂົາຊື້ໄປ ເຂົາໂຊເຮືອນໂຊຊານເຂົາ ຂາຍເວລາວ່າງ ມາວຽກມາງານ ບໍ່ມີວຽກກໍເລີຍນັ່ງແຊ່ວ ມາວຽກມາງານກໍເລີຍເຮັດໄປແບບນີ້ແຫຼະ ຊ້ຳໄດ້ເງິນເພີ່ມ ເງິນເດືອນມັນກໍບໍ່ກຸ້ມຢູ່ກຸ້ມກິນປານໃດ ກໍເລີຍເຮັດວຽກເພີ່ມເນາະ. ປະເພດຖັກປະເພດແຊ່ວກໍມັນຂຶ້ນກັບຄົນມັກແດ່ ຄົນມັກຈັ່ງເຮັດໄດ້. ເລີ່ມຈາກການແຫຍ່ເຂັມບາດນີ້ ແຕ່ວ່າເປັນຄົນບໍ່ມັກຢູ່ຊື່ໆ ເມື່ອຢູ່ເຮືອນຢູ່ຊານກະງົມເຮັດຫັ້ນເຮັດນີ້ ພໍປານນັ້ນ ຢ່າຫຍິບແລ້ວກະແຊ່ວ ຢ່າແຊ່ວກໍໄປປອກມະຂາມ ຫຼາຍສິ່ງຫຼາຍຢ່າງ. ຢູ່ໃສລະລືມ ໄປໃສລະລືມ ລະຄືລືມແຕ່ພີ້ເນາະ ແຊ່ວ ມັນແລ້ວພຸ້ນ ມັນຈັ່ງເບິ່ງອອກວ່າມັນເປັນພາບຫຍັງ ພາບຫຍັງ. ຕັດໃສ່ກອບແລ້ວມັນກໍງາມ. ອັນນີ້ເຮົາບໍ່ທັນໄດ້ໃສ່ກອບ ມັນລະເບິ່ງບໍ່ຢາກອອກປານໃດ. ມັນຂຶ້ນກັບຄົນດຸຈັ່ງເຮັດໄດ້ ຄົນໃຈມັກ ຄັນໃຈບໍ່ມັກກໍເຮັດບໍ່ໄດ້. ບໍ່ໃຫ້ເວລາວ່າງ ນັ່ງປັກນັ່ງແຊ່ວ ແລ້ວຈັ່ງ ບັດມັນແລ້ວຈັ່ງຊິໂພສລົງໃຫ້ພີ່ນ້ອງໄດ້ເບິ່ງກັນ. ເຂົາວ່າຜີມາຜີບ້ານັ່ງເວົ້າຜູ້ດຽວກໍແມ່ນເດີ ມື້ນີ້ເດີ. ກໍບໍ່ໄດ້ຜູ້ດຽວແລ້ວ ມີໝູ່ຢູ່. ແຊວຢູ່ຈັ່ງຊີ້ແລ້ວ ຕະກີ້ແຮງເຕັກແຫຼະ ແຊວເປັນສົ້ງເປັນສິ້ນ ຜ້າແພດຳໆ ມາປັກມາແຊວໃຫ້ເປັນລາຍເປັນດອກ. ແຕ່ຄາວຍັງສາວ ດຽວນີ້ເຖົ້າແລ້ວ ບໍ່ເຫັນຮຸ່ງ ບໍ່ເຫັນຮຸ່ງແຊວແລ້ວ ເປັນສິ້ນນະ ມັນແພດຳໂພດ. ໂຕນີ້ມັນໄຄແດ່ ມັນຕາໃຫຍ່ແດ່. ໂຕຕີນສິ້ນຫັ້ນ ມັນເປັນຜ້າແພດຳໆ ແລ້ວເຮົາມາຈິນຕະນາການເອົາເອງວ່າ ຊິເອົາດອກໄປແບບໃດ ຊິເອົາລາຍໄປແບບໃດ ເຮົາຕ້ອງນຶກ ເຮົາຕ້ອງຈິນຕະນາການໄປເອງ. ໂຕນີ້ມັນງ່າຍຢູ່ ໂຕນີ້ນະ ເພາະວ່າມັນມີແບບມາໃຫ້ແລ້ວ ເຮົາເບິ່ງ ເຮົາເຂົ້າໃຈ ເຮົາກໍເຮັດໄດ້. ໂຕຕີນສິ້ນນັ້ນຕິ ມັນຍາກອີ່ຫຼີອະຫຼໍນີ້. ຜ້າແພດຳໆ ກໍມາເຮັດໃຫ້ເປັນລາຍດອກ ໂອ້ ຜູ້ໃດເປັນກໍຖືວ່າເກັ່ງເຕີບຫັ້ນແຫຼະ. ແລ້ວກໍຂຶ້ນກັບຜູ້ມັກແດ່ ຄັນຜູ້ບໍ່ມັກກໍເຮັດບໍ່ໄດ້. ແນວໃດແລ້ວບາດນີ້ ຈັ່ງຊີ້ແຫຼະນີ້ ຕັກຄຸຍຕັກໄງ່ແບບນີ້ແຫຼະນີ້. ມາແຊວໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ບາງເທື່ອມີຜູ້ຢາກແຊວ ກໍໄປຊື້ມາແຊວໂລດ ບໍ່ໄດ້ຍາກ ອັນນີ້ນະ ມັນມີແບບມາໃຫ້ແຫຼະ. ມີແຕ່ເຮົາເຂົ້າໃຈໃສ່ດ້າຍ ໃສ່ຕາມເບີມັນ ແລ້ວກະແລ້ວ ມັນບໍ່ໄດ້ຍາກ ຄືເຮົາແຊວຕີນສິ້ນ. ຕີນສິ້ນມັນກໍເປັນຜ້າແພດຳໆ ມາປັກໃຫ້ມັນເປັນລາຍດອກໄມ້ ຊິເອົາລາຍແນວໃດກໍຄິດເອົາເອງ ຊິເອົາໄປແບບໃດແບບໃດ ມັນງ່າຍໂຕນັ້ນ ໂຕນີ້ມັນສະບາຍໂຕນີ້. ແບບມັນກໍມີມາແລ້ວ ແລ້ວມັນກໍຂຶ້ນກັບຜູ້ມັກໄດ໋ ຈັ່ງເຮັດໄດ້ນະ ຜູ້ບໍ່ມັກກໍເຮັດບໍ່ໄດ້. ເຂົາມາເບິ່ງດຳຄາວ ເຂົາຍັງວ່າ ໂອ້ຍ ບໍ່ໄຫວ ບໍ່ໄຫວ ຂ້ອຍແຊວນີ້ບໍ່ແລ້ວດອກວ່າ ປັກໄດ້ 2 ບາດກະຖິ້ມປຶ້ງໜີແຫຼະມັນ. ອັນນີ້ເອົາຢູ່ນີ້ແລ້ວ ຈົນຫຼັງພົດຫຼັງໂຜພຸ້ນແຫຼະ ເພື່ອຊິແລ້ວແຜ່ນໜຶ່ງບໍ່ໄດ້ງ່າຍ ໃຊ້ເວລາ ອາໄສເວລາວ່າງກໍມາປັກ. ວັນເສົາວັນທິດຢູ່ເຮືອນ ຄັນມີແນວຫຍິບກໍຫຍິບ ຫຍິບສິ້ນ ຄັນບໍ່ມີແນວຫຍິບກໍມາແຊວ. ຢ່າແຊວກໍໄປປອກມະຂາມ ເອົາມາຂາຍ ພໍໄດ້ເຕີເງິນເດືອນ ເງິນເດືອນກໍບໍ່ພໍໃຊ້ ມາຕີໃສ່ເງິນບາດເງິນໄທກໍມີແຕ່ 4-5 ພັນໜຶ່ງ ບໍ່ຈັກຊື້ຢາກຊື້ກິນ ບໍ່ຈັກນ້ຳມັນລົດມັນລາງ ມັນກໍບໍ່ຄຸ້ມກິນ ເຮົາກໍເຮັດງານເສີມໃສ່. ເພື່ອຄວາມຢູ່ລອດພີ່ນ້ອງເອີຍ ເຮັດແນວໃດລະ ຊີວິດເກີດມາເປັນມະນຸດ ບໍ່ມີຕົ້ນທຶນຄືບ້ານຄືເມືອງ. ຕ້ອງໃຊ້ຄວາມອົດທົນຂະຫຍັນ ຊີວິດຈັ່ງຊິຢູ່ລອດ. ທຸກສິ່ງທຸກຢ່າງໃນຕະຫຼາດມີແຕ່ແນວແພງໆ ຄັນບໍ່ດີ້ນລົນນະກໍບໍ່ຢາກລອດພຸ້ນແຫຼະ. ມາການກໍອາໄສມື້ນີ້ບໍ່ມີວຽກແລ້ວ ຈັ່ງມີເວລາແຊວນີ້. ຜ້າໂຕນີ້ນະ ປາປະຈຳຢູ່ພີ້ເລີຍ ອາໄສເວລາວ່າງແລ້ວກໍປັກໄປນຳ ມັນຊິແລ້ວຍາມໃດກໍສຸດແລ້ວແຕ່ມັນ. ຄັນມັນແລ້ວພຸ້ນມັນຈັ່ງງາມ ຄວາມບໍ່ທັນແລ້ວມັນເບິ່ງບໍ່ຢາກອອກ ວ່າມັນເປັນພາບຫຍັງ ພາບຫຍັງ. ຜູ້ລາງຄົນເຂົາມາເບິ່ງເຂົາກໍປວດຫົວ ແຕ່ຂ້ອຍບໍ່ປວດ ຂ້ອຍເຄີຍແຊວແລ້ວ. ເພື່ອຊິໄດ້ເງິນ ເພື່ອຊິໄດ້ແຜ່ນໜຶ່ງ ນັ່ງຈົນຫຼັງຄົດຫຼັງໂຂ. 7 ວິ. ເຖົ້າແລ້ວບໍ່ຢາກເຫັນຮຸ່ງ ຄືແຕ່ກີ້ ປັກແວັບປັກແວັບໂລດແຫຼະ. ດຽວນີ້ມັນຢາກເຫັນຮຸ່ງຄືແຕ່ເກົ່າແລ້ວໄດ໋. ອາຍຸສັງຂານມັນກໍບໍ່ຄືເກົ່າ ຕາກໍພ້າມົວແລ້ວ ພ້າມົວແລ້ວ ບໍ່ຢາກວ່ອງຢາກໄວ ບໍ່ຢາກຄືແຕ່ກີ້ແລ້ວໄດ໋. ແຕ່ກີ້ໄປສັງກາງຄືນກໍແຊວ ດຽວນີ້ຍອມເດີ ເຜີໆໃສ່ແວ່ນ. ແຊວແລ້ວມັນຈັ່ງງາມ ພວກບໍ່ທັນແລ້ວມັນເບິ່ງບໍ່ອອກ. ເຂົາມາເບິ່ງເຂົາກໍ ໂອ້ຍ ປວດຫົວເດ້ ຈັກແມ່ນໄປສັງໄດ້ອີກວ່າ. ຜູ້ເຂົາບໍ່ເຂົ້າໃຈເຂົາກໍປວດຫົວ. ກີດມາທຸກມາຍາກ. ຮະ? ຢູ່ຖົງພຸ້ນ ໄປເອົາໄປ ຈົກເອົາໂລດຢູ່ຖົງພຸ້ນ. ຕ້ອງເຂົ້າໃຈໃນການແຊ່ວ. ສົມມຸດວ່າຢູ່ໃນແຜ່ນອັນນີ້ເນາະ ໂຕນີ້ມັນໄດ້ເບີ 15 ເຮົາຕ້ອງນຳເບິ່ງວ່າຢູ່ໃນແຜ່ນນີ້ມັນມີໝ່ອງໃດມັນມີເບີ 15 ເຮົາກໍຕ້ອງໃຊ້ໄດ້ເບີນີ້. ສົມມຸດວ່າຄືໂຕນີ້ເບີ 35 ເນາະ ເຮົາກໍມານຳເບິ່ງ ເຮົາເອົາໄດ້ເບີ 35 ແລ້ວກໍມານຳເບິ່ງວ່າເບິດແຜ່ນອັນນີ້ມັນມີໝ່ອງໃດເລກ 35 ເຮົາຕ້ອງໃຊ້ເບີນັ້ນ. ອັນນີ້ຄືຄວາມເຂົ້າໃຈຂອງການໃຊ້ດ້າຍເນາະ. ຄັນຜູ້ບໍ່ເຂົ້າໃຈກໍເຮັດບໍ່ເປັນ ພາບມັນອອກມາມັນກໍບໍ່ຄືຢູ່ໃນແຜ່ນແບບຂອງມັນ.